ກັບມ້ຽນເຕັນແລ້ວນີ້ ເກັບມ້ຽນເຕັນແລ້ວ. ຕ້ອງຫູນ້ອຍໂພດ. ໄດ້ຢູ່ເນາະ ຜູ້ດຽວມ້ຽນໄດ້ຢູ່ເນາະ. ມັນມີບ່ອນມີຫົດຢູ່ເດ້. ແມ່ນແຫຼະ. ຄັນມາກິນທຳມະຊາດນີ້ມັນຕ້ອງ ໂອ້ ກຽມຕົວເດີນທາງກັບບ້ານແລ້ວບັດນີ້ພີ່ນ້ອງ. ຮອດບ້ານລະ. ນັ່ງໃສ? ໄດ້ແລ້ວຕິນີ້ ໄຟມອດບໍ່? ບໍ່ຫາມອດຕິ ມັນນັກມອດເອງເນາະ. ຢູ່ນີ້ບໍ່ລາມບໍ່ໃຊ່ດອກ ມັນຢູ່ກາງດອນເດ້. ໄດ້ເວລານາທີທີ່ຈະເດີນທາງກັບບ້ານແລ້ວພີ່ນ້ອງ. ເຮົາຊິໄປລົງຂີ່ເຮືອໄປ ແລ້ວກໍຊິໄປຖ່າຍທອດເລື່ອງລາວຢູ່ບ້ານແກ້ວທຸກຄົນ. ຝາກທຸກຄົນຕິດຕາມເນາະ ຄລິບຕໍ່ໄປເນາະ ຜ່ານວີດີໂອ. ຍັງກໍຊິໄປຖ້ຳວະ ຜ່ານໃຫຍ່ເພິ່ນວ່ານະ. ບ້ານແກ້ວ ຖ້ຳນ້ຳທັງ. ໂອ້ ບ້ານແກ້ວ ຖ້ຳ ພັນຖ້ຳ ເຂົາເອີ້ນພັນຖ້ຳນ້ຳທັງເດ້. ພັນຖ້ຳ. ເອີ ແລ້ວຈຸດນັ້ນນີ້ມີອັນເຈົ້າບ້ານບໍ່? ເຂົາຮ້ອງແມ່ນຫຍັງເກາະ? ເອີ ເຈົ້າສິງຄຳ. ເຈົ້າສິງຄຳ. ໂອ້ ເອົາ ທຸກຄົນ ເຈົ້າເຂົ້າເບິ່ງຊ່ອງຢູທູບ ຊ່ອງທ່ອງທ່ຽວແມ່ ມັນມີພັນຖ້ຳນ້ຳທັງແມ່ນນີ້ນະ. ໂອ້ ຄັກແລ້ວຊັ້ນນະ. ເອົາ ເປັນອັນດັບ 7 ຂອງ ຢູ່ໃນລາວບໍ່? ຂອງໂລກຫວາ? ຂອງໂລກເລີຍ. ອັນດັບ 7 ຂອງໂລກ. ດຽວທຳລະດັບໂລກເລີຍ. ໂອເຄ ເອົາ ໄປຕິດຕາມເບິ່ງນຳກັນທຸກຄົນເນາະ ຄລິບຕໍ່ໄປເດີທຸກຄົນເດີ. ເຈົ້າບ້ານ ເຈົ້າຖິ່ນເຈົ້າບ້ານເພິ່ນຊິພາໄປ ປະມານ 12 ໂມງກໍໄດ້ ບໍ່ໄດ້ແນວ. ໂອເຄ. ໂອ້ ບໍ່ໄດ້ເດ້. ຕົກແກ່ງກ່ອນບໍ່ໄດ້ເດ້. ມາ ໄມ້ພາຍສອງອັນມາ ເອົາຕົວນັ້ນ. ໂອ້ ບໍ່ໄດ້ ພາຍລອງອະ. ໂອ້ຍ ກັບບ້ານ 2 ຄືນ 3 ວັນ ທຣິບນີ້ນະເນາະ. ເອົາລະ ລາກ່ອນ ດຽວເຈີກັນໃໝ່. ຄືວ່າ ຖ້າວ່າບໍ່ອັນ ຂັບເຮືອບໍ່ຊຽນນີ້ອັນຕະລາຍເດ້ ເຂດນີ້. ໂອ້ໂຫ. ຕີເຮືອດັງຕັບ ຕັບ. ໃຊ່ບໍ່? ທຳມະຊາດສວຍງາມຫຼາຍພີ່ນ້ອງ. ພວກນີ້ເຂົາເຈົ້າເນັ່ງໃສ່ເຊືອກ ເນັ່ງໃສ່ເຊືອກ ເນັ່ງໃສ່ເຊືອກ ເຂົາເຈົ້າຂ້າມພຽກ ຂ້າມພຽກ. ໂອ້ ຄົນຍັງຢູ່ນີ້ເລີຍ ໂຕ້ງພໍແລ້ວ. ໂອ້ ລ້ຽງໝູຢູ່ເລີຍ. ທຳມະຊາດນີ້ສວຍງາມຫຼາຍພີ່ນ້ອງ. ບ່ອນນີ້ເຂົາຈະເຮັດເຂື່ອນຫວາ? ໂອ້ ບ່ອນນີ້ເຂົາເຈົ້າຈະເຮັດເຂື່ອນນະທຸກຄົນ ແຜນການເນາະ. ໜ້າຈະມີໝ້ຽງຢູ່ນີ້ເນາະ ເພາະວ່າເຂົາເຈົ້າຈະເຮັດເຂື່ອນ. ໂອ້ ວິວບ່ອນນີ້ສວຍງາມຫຼາຍທ່ານຜູ້ຊົມ. ພູຜາທີ່ສວຍງາມ ມີແສງແດດອອກມາ ແລ້ວກໍມີໝອກ ສຸດຍອດໄປເລີຍເນາະ. ພູຜານີ້ຕັ້ງຢູ່ບ້ານແກ້ວ ນາທັງ ບ້ານແກ້ວເນາະ. ໂອ້ ມາຮອດບ້ານແລ້ວ ມາຮອດບ້ານ ບ້ານແກ້ວແລ້ວ ຄືບໍ່ໄດ້ເລີຍ. ບໍ່ ຄືນນີ້ບໍ່ໄດ້ເດ້ ຄືນນີ້ບໍ່ໄດ້. ໂອ້ ບໍ່ແພ້ເດ້ນີ້ ປະມານ 25 ໂລນີ້. ຄືນນີ້ບໍ່ໄດ້ເຈົ້າ.